24 ແມັດເນາະ ຕາມຂໍ້ມູນທີ່ເຮົາເຫັນ. ກະຊິມີເປັນຊ່ວງເປັນຊ່ວງທີ່ວ່າທາງເຂົາເຈົ້າຈະກໍ່ສ້າງຊ່ວງແຄບ ຊ່ວງກວ້າງເນາະ ແຕ່ວ່າຫຼັກ 21 ຫາຫຼັກ 24 25 ນີ້. ສະບາຍດີ ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງທີ່ຕັດອອກໄປຫຼັກ 21 ເນາະ. ສ່ວນຂອງເສັ້ນທາງນີ້ກະຊິຕໍ່ກັບເຂດບ້ານນາຄວາຍ ຈົນອອກມາເສັ້ນທາງສາຍໃຕ້ຫຼັກ 21 ທຸກຄົນ. ຕອນນີ້ບ່າວແມນໄຊກະຊິອອກໄປປູກຕົ້ນໄມ້ຢູ່ດິນຂອງເຮົາທີ່ເຮົາໄດ້ຜ່ອນໄວ້ເນາະ ຢູ່ແຖວຫຼັກ 24. ມື້ນີ້ກະເລີຍຊິພາທຸກຄົນເລາະເບິ່ງເລາະຊົມຖະໜົນເລກທີ 13 ໃຕ້ ເຂດຫຼັກ 21 ອອກໄປຮອດຫຼັກ 24 25 ພຸ້ນແຫຼະທຸກຄົນ. ເພາະວ່າຕອນນີ້ກະຖືວ່າມີໂຄງການທີ່ຈະມີການກໍ່ສ້າງເສັ້ນທາງເລກທີ 13 ເນາະ ຕອນນີ້ກະຖືວ່າຈະມີການກໍ່ສ້າງເສັ້ນທາງໃໝ່ແລ້ວ ໃນກິໂລແມັດທີ 21 ເຖິງກິໂລແມັດທີ 70 ແຂວງບໍລິຄຳໄຊ ຖືວ່າເປັນໄລຍະທາງ 50 ກິໂລທຸກຄົນ. ເປັນໂຄງການການປັບປຸງຖະໜົນເລກທີ 13 ໃຕ້ ເຟສທີ 2 ບໍ ໜ້າຈະປະມານເຟສ 2 ເນາະ ຕໍ່ຈາກການກໍ່ສ້າງເສັ້ນທາງເລກທີ 13 ໃຕ້ ຈາກທ່າແຂກມາບໍລິຄຳໄຊ ກະຖືວ່າເຂົາເຈົ້າກໍ່ສ້າງສຳເລັດໄປແລ້ວເນາະ ປະມານ 200-300 ກິໂລ. ຕອນນີ້ກະຖືວ່າເປັນໂຄງການທີ່ຈະມີການກໍ່ສ້າງເສັ້ນທາງເລກທີ 13 ໃນເຂດຫຼັກ 21 ເຖິງຫຼັກ 70. ດຽວມາເບິ່ງກັນວ່າສະພາບຖະໜົນຫົນທາງຂອງເລກທີ 13 ໃຕ້ໃນປັດຈຸບັນເປັນຈັ່ງໃດທຸກຄົນ. ແຕ່ວ່າບ່ອນນີ້ກະເປັນເສັ້ນທາງທີ່ລັດອອກຫຼັກ 21 ນັ້ນແຫຼະ ຖືວ່າເຊື່ອມຕໍ່ກັບຖະໜົນເລກທີ 13 ບ່ອນນີ້. ເຮົາກະເອົາຕົ້ນຂາມເນາະທຸກຄົນ ມື້ນີ້ຊິອອກໄປປູກ ເພາະວ່າມື້ນີ້ກະຝົນຕົກ ແລ້ວກະຖືໂອກາດຊິພາທຸກຄົນມາເບິ່ງສະພາບຖະໜົນຫົນທາງ ແລ້ວກະວ່າປັດຈຸບັນເຂົາເຈົ້າໄດ້ລົງມືແລ້ວບໍ່ໃນການກໍ່ສ້າງເນາະ. ນີ້ທຸກຄົນ ນີ້ກະເປັນສາມແຍກໄຟແດງຫຼັກ 21 ໜ້າຮ້ານເຝີແຊບ. ໂອ້ຍ ເສັ້ນທາງມົນແຮງເດ້ ອີ່ບ່ອນນີ້. ນີ້ເນາະ ຈະມີການກໍ່ສ້າງເສັ້ນທາງນີ້ ໃນເຂດນີ້ກະໜ້າຈະເປັນເສັ້ນທາງປູເປຕົງເສີມເຫຼັກທຸກຄົນ ຊິກວ້າງຢູ່ປະມານຂ້າງລະ 12. ຂ້າງລະ 12 ຂ້າງລະສີ່ເລນ ໃນເຂດນີ້ ເຂດຫຼັກ 21 ນີ້ ກະພໍດີສອງເລນ ກະພໍດີ 24 ແມັດເນາະ ຕາມຂໍ້ມູນທີ່ເຮົາເຫັນ. ກະຊິມີເປັນຊ່ວງເປັນຊ່ວງທີ່ວ່າທາງເຂົາເຈົ້າຈະກໍ່ສ້າງຊ່ວງແຄບ ຊ່ວງກວ້າງເນາະ ແຕ່ວ່າຫຼັກ 21 ຫາຫຼັກ 24 25 ນີ້ ກະຊິເປັນຄວາມກວ້າງລະດັບ 20 ປາຍແມັດເລີຍທຸກຄົນ. ແລ້ວກະມີໄຟເຍືອງທາງ ມີຫຍັງເກາະ ມີຟຸດບາດ. ຕອນນີ້ກະຖືວ່າເສັ້ນທາງມົນແຮງ ທາງວ່າເປ່ເພຫຼາຍ. ໃນເສັ້ນນີ້ກະໄດ້ປັບປຸງເກືອບທຸກປີທຸກຄົນ ສຳລັບເສັ້ນທາງນີ້ ແຕ່ວ່າກະບໍ່ສົມບູນຈັກເທື່ອ ເພາະວ່າເຂົາເຈົ້າປັບປຸງພໍໄດ້ໃຊ້ເນາະ ໃນແຕ່ລະປີກະ. ແຕ່ວ່າຕອນນີ້ກະຖືວ່າມີໂຄງການອອກມາແລ້ວ ອາດຈະເລີກອອກເລີຍເນາະ ເສັ້ນທາງນີ້ ແລ້ວກະຈະເຮັດໃໝ່ເບິດ. ສັນຍາກະໜ້າຈະປະມານຢູ່ 3 ປີທຸກຄົນ ທີ່ເຂົາເຈົ້າກ ເລັດ ຈາກຂໍ້ມູນທີ່ເຮົາເຫັນ. ບ່ອນນີ້ກໍເປັນເຂດອຸດສາຫະກຳໂນນທອງທຸກຄົນ ນິຄົມອຸດສາຫະກຳເນາະ ເຂົ້າໄປດ້ານຂວາມື. ບ່ອນນີ້ຖືວ່າເພຫຼາຍບ່ອນນີ້ ຈົນໄດ້ເຂົາເຈົ້າເອົາດິນມາຖົມບ່ອນ ໜັກໜ່ວງເລີຍ. ກໍຊິຄ່ອຍໄປເນາະທຸກຄົນ ໃຫ້ທຸກຄົນໄດ້ຊົມວິວ ແຕ່ວ່າມື້ນີ້ກໍຫຍຸ້ງຍາກແດ່ ເພາະວ່າເຮົາຖືຕົ້ນໄມ້ມານຳ. ໂອ້ ຕົ້ນເຂົ້າ ຕົ້ນກ້າ ຂຽວຂະໜາດບ່ອນນີ້. ຂວາມືເຮົາເປັນຄາເຟເນາະ ຄາເຟຫຼັກ 23 ຖືວ່າເປັນຄາເຟ ຮ້ານອາຫານທີ່ຄ່ອນຂ້າງວ່າຄົນນິຍົມຫຼາຍ. ຄົນທີ່ທ່ຽວເສັ້ນທາງນີ້ກະມັກຈະແວ່ກິນເຂົ້າ ແລ້ວກະກິນນ້ຳເນາະ. ທາງເຂົ້າດິນເຮົາກໍຊິເຂົ້າທາງຂ້າງຂອງສຸສານນັກຮົບເກົ່າ ທຸກຄົນ. ກໍຊິລ້ຽວຊ້າຍບ່ອນສຸສານນັກຮົບເກົ່ານີ້ເນາະ ທາງເຂົ້າຄາເຟລາຟອເຣສ. ເສັ້ນທາງນີ້ກໍມົນຄືກັນທຸກຄົນ ບໍ່ຮູ້ວ່າຊິມີໂຄງການການປັບປຸງຫຼືບໍ່ເນາະ. ຊ້າຍມືຂວາມືເຮົາກໍຊິເປັນໃນເຂດຄ້າຍທະຫານເນາະ ຖືວ່າເປັນກອງພັນໃຫຍ່. ດິນເຮົາກໍເຂົ້າໄປຈາກນີ້ປະມານອີກ 4 ກິໂລ 5 ກິໂລທຸກຄົນ. ດຽວພາທຸກຄົນໄປເບິ່ງເລີຍເນາະ. ເຂດນີ້ກໍດິນຈັດສັນກໍຫຼາຍເຕີບ ແຕ່ວ່າຫຼາຍບ່ອນກໍເບິດໄປເນາະ ຫຼາຍບ່ອນກໍ ຊ່ວງນີ້ກໍ ນະຄອນຫຼວງວຽງຈັນກະມີຄົນຕ່າງແຂວງເຂົ້າມາຊື້ດິນ ແລ້ວກະຊາວຕ່າງຊາດທີ່ເຂົ້າມາລົງຫຼັກປັກຖານຄ່ອນຂ້າງຫຼາຍ. ຕົວເມືອງກະຄ່ອນຂ້າງວ່າຂະຫຍາຍຕົວໄວທຸກຄົນ. ຊຸມຊົນຂະຫຍາຍຕົວໄວ ແຕ່ວ່າເສັ້ນທາງນີ້ກະຖືວ່າຂະຫຍາຍຕົວນຳບໍ່ທັນທຸກຄົນ. ຖ້າເສັ້ນທາງຂະຫຍາຍທັນຊຸມຊົນນີ້ກະໜ້າຈະມີຄວາມຈະເລີນ ຫຼືວ່າພັດທະນາຂຶ້ນໄວຢູ່ທຸກຄົນ. ແຕ່ວ່າຕອນນີ້ກະຖືວ່າເຂົາເຈົ້າເນັ້ນໜັກກັບເສັ້ນທາງໃນຕົວເມືອງເນາະ ທີ່ມີການປັບປຸງຫຼາຍໆບ່ອນ, ນອກເມືອງກະຍັງບໍ່ທັນປັບປຸງຫຼາຍປານໃດ. ກະບາງເສັ້ນກະໄດ້ຮັບການປັບປຸງ. ຊ່ວງນີ້ກະເປັນຊ່ວງດຳນາ ທິວທັດກະຄ່ອນຂ້າງວ່າຂຽວຊະອຸ່ມຊຸ່ມເຢັນ. ເສັ້ນທາງນີ້ກະຊິເປັນເສັ້ນທາງອອກໄປພຸ້ນທຸກຄົນ ທ່ານ້ຳ ໄປກະເສດນາບົງເນາະ. ຄະນະກະເສດສາດ ກະເສດນາບົງ ສາຂາຂອງວິທະຍາໄລແຫ່ງຊາດ ເສັ້ນທາງນີ້. ແຕ່ວ່າບໍ່ດົນກໍໜ້າຈະມີການປັບປຸງເສັ້ນທາງ ເພາະວ່າເສັ້ນທາງນີ້ມັນກະເປັນເສັ້ນທາງທີ່ເຂົ້າໄປໃນຈຸດໃຫຍ່ໆເນາະ ຄືຮ້ານອາຫານ ຄາຟອກຄາເຟ ອີ່ຫຍັງຕ່າງໆ ກໍເລີ່ມເຂົ້າມາຕັ້ງ ບໍລິສັດ ໂຮງງານຕ່າງໆ ກໍເຂົ້າມາ ເສັ້ນທາງນີ້ກໍຄ່ອນຂ້າງຫຼາຍ. ໄປອີກປະມານ 2 ກິໂລທຸກຄົນ ຈະຮອດທີ່ດິນເຮົາ. ທາງຂວາມືນີ້ກໍເປັນທາງເຂົ້າທີ່ດິນຈັດສັນຄືກັນ. ດິນໃນເຂດນີ້ລາຄາບໍ່ເຖິງ 1000 ບາດ ສຳລັບຢູ່ໃນໆໄດ໋ທຸກຄົນ. ຄືຂອງບ່າວແມນໄຊນີ້ກໍມີແຕ່ເທົ່າໃດ ມີແຕ່ 600 ປາຍບາດເນາະ. ແຕ່ວ່າແຖວຫຼັກ 19 ຫຼັກ 16 ນີ້ ແມັດ 1200 ແມັດ 1800 ຫາ 2500 ເນາະ. ເຂດນັ້ນຖືວ່າແພງຫຼາຍດຽວນີ້ ແມັດລະລ້ານປາຍເນາະ. ຖ້າຜູ້ໃດຊື້ດິນຢູ່ວຽງນີ້ເນາະ ຊື້ຊ້າປານໃດກະຍິ່ງໄດ້ຢູ່ໄກ ຫາເງິນບໍ່ຫຼາຍ ມັນແພງຂຶ້ນ ແພງຂຶ້ນເດ້. ຄືບ່າວແມນໄຊແຕ່ກ່ອນຢາກໄດ້ຫຼັກ 16 ເງິນບໍ່ທັນ ເອົາໄປເອົາມາໄດ້ໄກໄປໄກໄປຈົນຮອດຫຼັກ 24 ຄືປັດຈຸບັນ. ໂອ້ ບ່ອນນີ້ເຂົາເຈົ້າເລີ່ມດຸດໄຖອອກແລ້ວ ບ່ອນນີ້ມີໂຄງການເດ້ນີ້. ນີ້ກໍອອກໄປປູກຕົ້ນໄມ້ ແລ້ວກໍໄປເບິ່ງເລີຍວ່ານ້ຳຖ້ວມບໍ່ເນາະ ໃນເຂດດິນເຮົາ. ຕາມທີ່ເຂົາໂຄສະນາໄວ້ບໍ່? ດິນສູງນ້ຳບໍ່ຖ້ວມ. ນີ້ທຸກຄົນ ທາງໜ້າຂອງເຮົານີ້ເນາະ ຂວາມືນີ້ກໍຊິເປັນທາງເຂົ້າສູ່ດິນເຮົາ ກໍຊິມີໂຄງການດິນຈັດສັນຢູ່ທາງນີ້ຢູ່ສອງສາມໂຄງການທຸກຄົນ. ແມັດ 430,000 ໂຄງການໃໝ່. ໂອ້ຍ ຫຼັງຈາກຄົນມາຊື້ຫຼາຍນີ້ ເສັ້ນທາງແຖວນີ້ກະ ຕໍ່ໄປນີ້ກະຊິໝຸ່ນລຸຍປຸຍອີກລະ. ຕອນນີ້ກະຍັງພໍທ່ຽວຢູ່ ຄົນຍັງບໍ່ທັນມາຢູ່ຫຼາຍ. ຍາມຝົນປີໜ້ານີ້ຈັ່ງເບິ່ງ ມີຄົນເລີ່ມມາສ້າງມາສານີ້ກະເລີ່ມເຂົ້າຍາກລະບາດນີ້. ເຂົ້າໄປປະມານ 1 ກິໂລ. ແຕ່ວ່າຄົນກໍເລີ່ມມາຢູ່ຫຼາຍເດ້ທຸກຄົນ ເຫັນວ່າເຂົ້າມາແບບຄືປ່ານີ້ ມັນມີທີ່ດິນຈັດສັນຢູ່ນີ້ສອງສາມບ່ອນ ແຕ່ລະບ່ອນຫຼາຍເຮັກຕາເນາະ. ໂອ້ ງູ ໂຊກໝານເດີ ງູ ໂຊກໝານເດີ. ງູປ່າເນາະ ງູກິນປາ. ໂຊກໝານແລ້ວ ໝານແລ້ວມື້ນີ້ ພໍ້ງູພະຍານາກເພິ່ນ. ຢູ່ນີ້ກໍມີຣີສອດເນາະທຸກຄົນ ຄືຂວາມືຂອງເຮົານີ້ກໍເປັນຣີສອດເດ້ນີ້ ແກ້ວກັນຍາ ແລ້ວກໍມີບ້ານສວນ ນີ້ທາງຊ້າຍມືເຮົານີ້ກໍເປັນດິນຈັດສັນ ແມັດກາເລລະ 430,000. ໂອ້ ທາງບ່ອນນີ້ເລີ່ມໝຸ່ນແລ້ວເວີຍ. ທາງເລີ່ມມື່ນລະ. ນີ້ຄືບ່ອນນີ້ເຂົາເຈົ້າກໍມາຢູ່ຫຼາຍ ເຈັດຫຼັງເຮືອນແລ້ວເນາະ ຢູ່ບ່ອນນີ້ກະ. ດິນເຮົາກໍໄປທາງນີ້ ອີກປະມານ 200 ແມັດກໍເຖິງຕອນດິນລະ. ເຍີບ ເຍີບ ເຍີບ. ສ່ວນຫຼາຍຊິເປັນບ້ານສວນ ເປັນຣີສອດເຂົາຢູ່ແຖວນີ້ ໃນເຂດນີ້ ເປັນບ້ານສວນ ມີຟາມ. ນີ້ກະມີດິນຢູ່ນີ້ ນີ້ຖືວ່າດີ ມີດິນຢູ່ວຽງ ເອົາສຽມ ເອົາສຽມກ່ອນທຸກຄົນ ເຮົາເຊື່ອງສຽມໄວ້ຢູ່. ປ້າ ຕອນນີ້ເຮົາຮອດຕອນດິນແລ້ວທຸກຄົນ ຂຽວງາມ ຂຽວແລ້ວ ເລີ່ມມີຕົ້ນໄມ້ຫຼາຍລະ. ດິນງາມ ນ້ຳບໍ່ຖ້ວມ. ໂອ້ ມີຄົນມາປັກຫຼັກແລ້ວຢູ່ບ່ອນໃຕ້ດິນເຮົາ. 29 ນີ້ກະສະພາບດິນເຮົາຕອນນີ້ ບໍ່ແມ່ນໃສ່ກະປູກອັນນັ້ນ ຕົ້ນ ອັນນີ້ຍັງບໍ່ທັນປົ່ງຍອດເນາະ ອັນນີ້ ຕົ້ນປາດຖະໜາ. ດຽວໄປເບິ່ງດິນທີ່ເຂົາເຈົ້າມາຊື້ຢູ່ທາງນະ ມີຄົນມາຊື້ ໂຕນີ້ 20 ຄູນ 20 ເດ້. ຕົ້ນມະຂາມມາປູກ 13 ຄູນ 20. ນີ້ເອົາແຕ່ 10 ຄູນ 20. 3 ຄູນ 20 ຕົກຢູ່ເດືອນໜຶ່ງ 2 ລ້ານ 3 ແສນປາຍເດ້ ຈ່າຍຄ່າ ຈ່າຍກ່ອນເທົ່າໃດ? 30% ຈ່າຍກ່ອນ 30 ມັນຕົກຢູ່ດິນຫັ້ນ 100 ກັບ 1 ລ້ານ ພໍດີຈ່າຍ 30 ກໍເຫຼືອຢູ່ 71 71. ປິດແລ້ວຫວາ? ຮະ? ຍັງຜ່ອນຢູ່ຫວາ? ຍັງ ເຮົາກໍຈ່າຍຮອດ ກຳລັງໄດ້ເຄິ່ງໜຶ່ງຫັ້ນ ກຳລັງຈ່າຍ ກຳລັງ ອັນນີ້ມາເບິ່ງກັນແລ້ວ ເດືອນທີ 6 ທີ 7 ມາປິດແລ້ວນີ້ ຖ້າດິນ ຖ້າໄປຕັດດິນອອກແລ້ວກໍຊິປິດເລີຍ ຍັງຈົ່ງໄວ້ແຕ່ 8 ລ້ານ. ຄັນປິດໄວ້ກໍດີ ເຮົາໄດ້ໃບຕາດິນ ເຮົາກໍສາມາດເອົາໄປກູ້ເງິນ. ໂອ້ ບຸນເງິນຕໍ່ເລີຍຫວາ? ອັນນີ້ໃບປຸກສ້າງນີ້ຍື່ນໄດ້ຫຼາຍເດ້. ຄັນບາງບ່ອນນັ້ນເຂົາເຮັດເປັນກະສິກຳອອກມານີ້ມັນໄດ້ໜ້ອຍ. ອັນນີ້ເປັນ ອັນນີ້ປຸກສ້າງໃຫ້. ຂ້ອຍຍັງ ດິນອ່ອນບໍ່ລະ? ຖ້າວ່າອ້າຍພໍປິດກໍສຸດສອງນີ້ກໍຍື່ນເລີຍ. ໂອ້ ຄັນຂ້ອຍມີເງິນສ່ຳປິດ ຂ້ອຍກໍຍັງຢາກປິດໄວ້. ຄັນວ່າອັນນະ ແບບວ່າໄດ້ແບບຢາກມີຫຼັກຊັບໄປຄ້ຳທະນາຄານ ແລ້ວກໍໄປເອົາຕອນໃໝ່ອີກ. ແມ່ນ ຫັ້ນນະ ເອົາຫຼັກຊັບມາເຮັດເຮືອນ. ສະບາຍ ຂໍວົງເງິນຫຼາຍໆ. ລົມກັນມານຳທາງວ່າ ຊື້ອັນ ຊື້ອັນແລ້ວໄປປູກໄດ້ບໍ່? ຖ້າປູກ ຊື້ຫົວສີໄຄ ຊື້ຫຍັງ ລ້ອມ ລ້ອມ. ຕອນນີ້ເຮົາກໍໄດ້ປູກຕົ້ນໄມ້ແລ້ວທຸກຄົນ ປູກຕົ້ນຂາມເນາະ ເອົາມາປູກ ຈັກຊິຢູ່ ຈັກຊິເປັນຫຼືບໍ່ລະ ເອົາມາແຕ່ຫ້ອງ. ເຂດຕອນດິນເຮົາກະ 13 ຄູນ 20 ເນາະ ຄວາມກວ້າງ ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກກະຢ່າລືມກົດໄລກົດແຊກັນແດ່ເດີທຸກຄົນ. ຕອນນີ້ກະບາຍບາຍ.